ສະບາຍດີ ຢູ່ກັບຊ່ອງນ້ອງແພນສາວລາວ. ມື້ນີ້ນ້ອງແພນຊິພາໄປສວນຢາງຂອງນ້ອງແພນເນາະ. ເຮົາອອກໄປເດີນທາງນຳກັນເລີຍ. ກຳລັງເດີນທາງ. ນີ້ຄືທາງເຂົ້າສວນ. ນີ້ລ້ຽວ. ໂອ້ ໂອ້ ໂອ້. ເບິ່ງທາງ. ປາດ ເຂົາເຈົ້າເອົາດິນນັ້ນລົງໃໝ່ພີ່ນ້ອງ, ຕັ້ງແຕ່ທາງດຳເຂົ້າໄປແມ ເປັນ 8-9 ກິໂລ ເພື່ອຊິຮອດອັນນັ້ນ ສວນນ້ອງແພນ. ຈ້າ ຈ້າ ຈ້າ. ມີແຕ່ປ່າຢາງເຂົາເຈົ້າເດ້, ແຕ່ທາງຖະໜົນດຳເຂົ້າໄປກະມີແຕ່ປ່າຢາງເດີ, ເຂົາເຈົ້າເອົາຫີນລົງມາໃໝ່ນະ. ຕັ້ງແຕ່ທາງດຳເຂົ້າໄປພຸ້ນ ສວນນ້ອງແພພຸ້ນລະ. ນີ້ເຮົາມາຮອດສວນລະ ຄິຕາລຸຍສວນເລີຍ ກົ້ນຫັກເລີຍ. ນີ້ສວນ ຕົ້ນໃຫຍ່ໆແລ້ວເນາະ ເພາະວ່າເຮົາໄດ້ເທົ່າໃດ ໄດ້ 9 ເດືອນເນາະ ຫາກະໄດ້ 9 ເດືອນ ຕົ້ນໃຫຍ່ ໃຫຍ່ສູງໝົດລະ. ເຮົາຊິມາຫັກອັນນີ້ ເຂົາເຈົ້າຮ້ອງອີ່ຫຍັງ ແໜງຢາງບໍ່? ນີ້ຮອດພຸ້ນແຫຼະ 3-4 ເຮັກຕາ. ປ້າ ຕົ້ນໃຫຍ່ອີ່ຫຼີເດ້ ນີ້ ໃຫຍ່ລະ. ຕັ້ງແຕ່ປູກມາແລ້ວກະ ຫາກະລອບທີສອງ ລອບທີສາມ ນ້ອງແພມາເບິ່ງ ແຕ່ວ່າພໍ່ເພິ່ນກະມາເບິ່ງໃຫ້ຕະຫຼອດຢູ່. ຕົ້ນໃຫຍ່ໆລະ ງາມເດ້. ຢາງບໍ່ຮອດປີ ແຕ່ວ່າມັນສູງງາມປານນີ້. ງາມໆ ປາດ ໄດ້ລະ 2-3 ເມັດອະ. ດຽວເຮົາຊິມາ ອັນ ເຂົາເຈົ້າຮ້ອງອີ່ຫຍັງ ລິງ່າຢາງອັນນັ້ນ ແຕ່ວ່ານ້ອງແພຊິໄປຂຸດດິນຖົມທໍ່ໃສ່ພໍ່ກັນຢູ່ພຸ້ນ ຢູ່ໃຕ້. ນ້ອງກີຕາເພິ່ນກໍຢູ່ຖຽງຖ້າ. ເຮົາຊິໄປຂຸດດິນນະ ຖົມທໍ່ຂຶ້ນທາງພຸ້ນ. ອັນນີ້ຊິເປັນສວນເຂົາເຈົ້າ ສວນໃຫຍ່ຫັ້ນນະ. ໄຟໄໝ້ເດ້ພີ່ນ້ອງ ເຫັນບໍ່? ອັນຊ່ວງເມື່ອກີ້ນີ້ນະ ປະມານ 2 ອາທິດທີ່ແລ້ວນີ້ ໄຟໄໝ້ແຖວພຸ້ນລະ. ດີແຕ່ວ່າມັນຍັງບໍ່ມາຮອດສວນນ້ອງແພ. ຖ້າມາຮອດສວນນ້ອງແພນະ ຄືຊິແລ້ວເລີຍລະ ສວນຢາງໄດ້ປູກໃໝ່. ຢູ່ທາງພຸ້ນກໍໄໝ້ ອ້ອມມານີ້ລະ. ຈັກຜູ້ໃດມາລັກຈູດບໍ່ຮູ້ເດ້. ປາດ ລະຫ້ອງເຂົາເຈົ້າຄືບໍ່ລິອັນນີ້ ປ່ອຍໃຫ້ຂຶ້ນບັກຫຼາຍໆເລີຍອັນນີ້. ນີ້ເຂົາເຈົ້າຊິມາທາອີ່ຫຍັງອະ ທາປູນບໍ່ ທີ່ເປັນຂາວໆຢູ່ພຸ້ນຕົ້ນມັນ. ຫ້ອງສວນເໝິດ ແຕ່ຖະໜົນດຳເຂົ້າມາປະມານ 6-7 ໂລນີ້ ມີແຕ່ສວນຢາງເຂົ້າມາເລີຍ. ມາຮອດພຸ້ນ ທາງພຸ້ນໄກໆເລີຍ ມີແຕ່ສວນຢາງແຖວນີ້. ເຂົາເຈົ້າທາປູນອັນຂາວໆພຸ້ນ ຖືກໄຟໄໝ້ ທາງພຸ້ນ ນູ້ນ ອັນຂາວໆນະ ຖືກໄຟໄໝ້ ເຂົາເຈົ້າເອົາປູນບໍ່ ເອົາຫຍັງມາທາ. ນີ້ ເຮົາຊິເອົາທໍ່ສອງອັນນີ້ໄປຂັ້ນຖະໜົນ ຂັ້ນທາງນີ້ໄວ້. ອັນນີ້ຈະເປັນທາງຂຶ້ນ ທາງຂຶ້ນນັ້ນສວນນ້ອງແພຢູ່ພຸ້ນ. ນີ້ ດຽວເຮົາຂຸດແລ້ວເຮົາກະຖົມ ຖົມ. ອອກແຮງງານແຕ່ເຊົ້າ ເພື່ອຊິເຂົ້າມາຮອດທາງ ເຂົາເຈົ້າເອົາດິນຖົມໃໝ່. ໂອ້ຍ ເຕັ້ນກົ້ນຈົນລະບົມພຸ້ນລະ. ດຽວອັນໜ້າຝົນນະ ມັນຊິອັນລົ້ມເດ້ ເພາະວ່າອັນນີ້ເປັນທົ່ງນາເຂົາ ແລ້ວເຮົາຕ້ອງໄດ້ເອົາທໍ່ມາຖົມໄວ້. ເດ້ ຈະຢູ່ທ່ຽງ. ຮ້ອນຂະໜາດ. ເຮົາວາງທໍ່ແລ້ວ ດຽວເຮົາຊິເອົາລົດຊິງໄປຂົນດິນມາຖົມ ເພາະວ່າອັນໜ້າຝົນອັນນະ ມັນຊິລົ້ມແຖວນີ້. ເຮົາມາຂຸດດິນອັນຕົວນີ້ ດິນທາງ ມັນສູງອະ ແຖວນີ້ເຮົາຊິຂຸດເອົາໄປຖົມຕົງນັ້ນ ຖົມຕົງທີ່ທໍ່ຫັ້ນ. ດຽວເຮັດອັນນີ້ແລ້ວ ເຮົາກໍຊິໄປຫັກກິ່ງຢາງ. ຫຼັງຈາກເຮົາຖົມທໍ່ແລ້ວ ເຮົາກໍມາຂຶ້ນເລາະສວນ. ດຽວນ້ອງແພຊິເລາະສວນໃຫ້ພີ່ນ້ອງ ແຖວພີ້ຍັງຕົ້ນອັນນັ້ນເຕ້ຍຢູ່ເນາະ ແຖວພີ້ ແຕ່ແຖວຖຽງພຸ້ນນະ ຕົ້ນສູງນີ້. ປ້າດ ຕົ້ນນີ້ແຮງສູງ ຕົວນີ້ແຮງສູງເລີຍ ສູງແຮງ. ຕົວນີ້ຍັງເຕ້ຍຢູ່ ນີ້ມີແຕ່ຕົ້ນສູງໆລະທາງພຸ້ນ. ໂອ້ ພີ້ກໍສູງເດ້ ສູງງາມ. ຖືວ່າໂອເຄໄດ້ຢາງຊ່ຳນີ້ ຢາງປະມານໄດ້ 9 ເດືອນຢາງນີ້ ເພາະວ່າເຮົາປູກເດືອນ 5 ຊິເດືອນ 6 ອັນນີ້ກໍເດືອນ 3 ລະ ໄດ້ 9 ເດືອນ ຊິຮອດ 10 ເດືອນລະ ຄືວ່າໂອເຄນະ. ເພາະວ່າສວນບາງຄົນນັ້ນນະ ຍັງນ້ອຍໆເຕ້ຍໆນະ ອັນນີ້ອະ ແບບວ່າເຮົາເອົາຕົ້ນໃຫຍ່ມັນມາປູກເດ້. ປາດ ຕົ້ນນີ້ນະ ສູງແທ້ສູງວ່າ ປະມານໄດ້ 2 ເມັດກວ່າເດີ້. ປາດ ມີແຕ່ຕົ້ນສູງໆ ງາມໆ ເລີຍ ຢາງງາມຂະໜາດ. ປີນີ້ນ້ອງແພກໍຊິປູກເພີ່ມອີກອັນ 500 ຕົ້ນ ປູກໃສ່ຂ້າງໜ້າ. ແຕ່ວ່າແຖວນີ້ຍັງເຕ້ຍຢູ່ເດ້ ແຖວຂ້າງນີ້ຍັງເຕ້ຍ ແຕ່ວ່າແຖວຟາກນີ້ມັນສູງໝົດເລີຍ. ຟາກນີ້ຍັງເຕ້ຍ ນີ້ ໂຕເຕ້ຍໆ ຖ້າໂຕໃດບໍ່ດີ ເຮົາກໍຊິຕັດຖິ້ມ ແລ້ວເຮົາກໍຊິປູກໃໝ່. ເພື່ອຊິປູກໄດ້ ເພື່ອຊິຊື້ດິນໄດ້ ປູກໄດ້ ບໍ່ແມ່ນທຳມະດາ. ຊື້ດິນແລ້ວກໍລົງທຶນຢາງ ໄຖພວກສວນນີ້ ໝົດເງິນເຄິ່ງລ້ານ ລ້ານບາດ ບໍ່ແມ່ນລ້ານກີບ. ໂອ້ ງາມ ງາມ ຢາງ ງາມຂະໜາດເລີຍ ຢາງນີ້ ຕົ້ນໃຫຍ່ໆ ພຸ້ນ ຮອບພຸ້ນແຫຼະ ແມ່ນໝົດຢູ່ພຸ້ນ. ນີ້ຖຽງເຮົາກໍພຸ້ນ ເກືອບ 4 ເຮັກຕາ ອັນສວນນີ້ ໄດ້ 1,800 ກັບ 1,850 ຕົ້ນ ແລ້ວເຮົາກໍຊິປູກເພີ່ມອີກ 50 ຕົ້ນ ແລ້ວກໍເປັນ 1,900 ເພາະວ່າຢູ່ຂ້າງໆ ເຮົາຍັງບໍ່ໄດ້ປູກເດ້ ເຮົາຊິມາປູກເພີ່ມໃສ່. ຮອດພຸ້ນ ໂອ້ ແຖວນີ້ກໍງາມຢູ່ ບາງຕົ້ນກໍເຕ້ຍ ບາງຕົ້ນກໍສູງ. ນີ້ຄືຕົ້ນນີ້ສູງເດ້ ຕົ້ນລຳຕົ້ນບັກໃຫຍ່ເລີຍ ໃຫຍ່ອີ່ຫຼີເດ້ ໃຫຍ່ກວ່ານິ້ວໂປ້ມືນ້ອງແພ ໃຫຍ່ສູງ. ນີ້ ອັນນີ້ພໍ່ເພິ່ນມາຫັກລະ ອັນນີ້ກໍບໍ່ໄດ້ຫັກ ກໍຍັງໄດ້ຫັກຢູ່ປະມານເທົ່າໃດຕົ້ນນີ້ແຫຼະ ພໍ່ເພິ່ນມາຄົນດຽວ ມື້ນັ້ນເພິ່ນມາຫັກອອກລະ. ໂອ້ ອັນໂຮມໄມ້ໄດ້ລະເດ້ ມັນຕົ້ນໃຫຍ່ລະ ເຮົາໂຮມໄດ້ລະ. ແມ່ເພິ່ນໄປຫັກຍອດຢາງກັບພໍ່ ເພິ່ນບໍ່ໃຫ້ນ້ອງແພໄປ ເພິ່ນວ່າຢ້ານເຮັດບໍ່ເປັນ ເພິ່ນວ່າ. ນີ້ ພໍ່ກັບແມ່ເພິ່ນໄປຫັກຢູ່ພຸ້ນ ເພິ່ນວ່າບໍ່ເຄີຍເຮັດຈັກເທື່ອ ເພິ່ນບໍ່ໃຫ້ເຮັດ. ສອງເຖົ້າເພິ່ນເຮັດສາມສວນສີ່ສວນລະເດ້ ເພິ່ນກໍເຮັດເປັນ ແຕ່ນ້ອງແພບໍ່ເຄີຍເຮັດຈັກເທື່ອເນາະ. ເຮົາຢູ່ຖຽງຖ້າພຸ້ນລະ ຄ່ຳພຸ້ນລະ ເຮົາຈັ່ງໄດ້ກັບ. ຕົ້ນໃຫຍ່ໆ ແມ. ຄິດວ່າເມືອລະ ມາສວນເນາະ ເມືອລະເນາະ. ນີ້ເດີນທາງກັບແລ້ວບັດນີ້. ໂອ້ ແມ່ນອັນຕິດຂ້ຽວອັນນັ້ນ. ປາດ ແດດແຮງເດ້. ຮອດແລ້ວ ກີຕານອນຫຼັບ. ລົງມາ ກີຕາ. ອັນນ່າ ອັນນ່າ ອັນນ່າ. ໂອ້ ເຮີ້ຍ ຕື່ນຍຸງນະ ຍຸງ ກັດຫູນະ. ຝົນກະຕົກ. ແອນນາ ແອນນານອນຫຼັບ ແອນນາ. ນີ້ຮອດບ້ານແລ້ວບັດນີ້.